ຂ້ອຍເຫັນຫຼາຍໆຄົນກໍລົງເນາະ, ຂ້ອຍກໍເປັນຜູ້ຍິງຄືດຽວ ເຂົາລົງວ່າ ຖ້າໂຜຟັງຄວາມເມໄດ້ດີທຸກຄົນ. ແຕ່ນີ້ຂ້ອຍກໍແນະນຳຜູ້ຍິງຄືດຽວ, ແຕ່ຂ້ອຍຈະຂໍເວົ້າຂັດກ່ອນເດີ ໜ້ອຍໜຶ່ງ. ມັນໄມ່ດີສະເໝີໄປ ເຈົ້າເອີຍ, ຂ້ອຍກໍເປັນຜູ້ຍິງ. ແມ່ນ ຖ້າເມຄິດດີ ເມເປັນຄົນດີ ເວົ້າງ່າຍໆຊະ, ເມເປັນຄົນດີ ຄິດດີ ເບິ່ງພີ່ເບິ່ງນ້ອງໂຜ ເວົ້າໃນທາງທີ່ມັນດີ ເວົ້າງ່າຍໆ ຖ້າຟັງຄວາມເມມັນກໍດີໝົດ. ແຕ່ຖ້າຖືກເມມີດີເດ້ບາດນີ້ ໄປເວົ້າເລື່ອງນັ້ນເລື່ອງນີ້ ເພື່ອໂຜແຕກແຍກອອກຈາກອັນພີ່ນ້ອງເຂົາຫັ້ນນະ. ອັນນີ້ມັນໄດ້ແຕ່ເມ ມີໄດ້ໂຜຫັ້ນ ນັບມື້ຕົກຕ່ຳ. ອັນນີ້ມີສະເໝີໄປເດີ ເວົ້າ ຂ້ອຍກໍຂໍຂັດໜ້ອຍໜຶ່ງ ວ່າຟັງຄວາມເມໄດ້ດີໝົດທຸກຄົນຫັ້ນ. ແຕ່ວ່າອີກເລື່ອງໜຶ່ງເດ້ ຖ້າໂຜໄປກິນມ້າກິນກາວ ໄປກິນເຫຼົ້າກິນເບ ຫຼິ້ນຊູ້ຜ່ານສາວ ບໍ ຈຸດນີ້ ຖ້າເມບອກ ເມສອນໄປແນວທາງທີ່ມັນດີຫັ້ນນະ ອັນນີ້ແມ່ນໄດ້ດີ. ສອງມາ ຜູ້ມັກຫຼິ້ນໄພ້ບໍ ແລ້ວເຮົາກໍໄປບອກເຂົາ ຕຳໜິຕິຕຽນເຂົາ ງ່າຍໆຊະ ຖ້າໂຜໄປທາງທີ່ມັນໂຊຫັ້ນນະ ວ່າງ່າຍໄປ ແລ້ວເຮົາລະມາບອກມາສອນດຶງເຂົາມາໃນທາງທີ່ມັນດີ ອັນນີ້ຄືໄດ້ດີໝົດທຸກຄົນ ຖ້າແບບນີ້ຫັ້ນໄດ໋. ຖ້າຊາດໂຜດີຢູ່ແລ້ວ ໄປຍຸແຍ່ໃຫ້ເຂົາຜິດເອື້ອຍຜິດນ້ອງເສີ ມັນນີ້ແມ່ນດີເດ້ເອີຍ ມັນຊິໄປຕົກນະລົກ ຄັນເປັນແນວນັ້ນນະ. ເວົ້າແບບນີ້ຊະ. ສະນັ້ນ ຜູ້ຊາຍກະເນາະ ຖ້າເອົາເມໄປແລ້ວກໍໃຫ້ພິຈາລະນາເບິ່ງວ່າເມໂຕເອງຫັ້ນ ເວົ້າແບບນີ້ຖືກຕ້ອງແລ້ວບໍ່ ມັນດີບໍ່? ພິຈາລະນາໃຊ້ສະໝອງເບິ່ງ ແລ້ວເຮົາຈັ່ງຄ່ອຍຕັດສິນໃຈ. ຖ້າເຂົາເວົ້າມັນດີແລ້ວເຮົາກໍປ່ຽນ, ຖ້າໂຕນີ້ມີດີແລ້ວເຮົາກໍຂໍອະທິບາຍຈາກເມນຳ. ເອົາພື້ນເມກໍຕ້ອງພິຈາລະນາເບິ່ງວ່າໃນສິ່ງທີ່ເຮົາເວົ້ານະມັນຖືກຕ້ອງບໍ່? ສິ່ງທີ່ເຮົາເຮັດນີ້ຖືກຕ້ອງໝົດແລ້ວບໍ່? ຜູ້ເວົ້ານີ້ກໍດີບໍ່? ມີດີເນາະ ແຕ່ກໍຢ່າເວົ້າຫັ້ນນະ. ເພາະວ່າຄູ່ຜົວເມຄູ່ໜຶ່ງເນາະ ເຮົາເອົາຜົວເອົາເມໄປແລ້ວຫັ້ນນະ ເຮົາເປັນຄົນກາງ ເຮົາຈະມີພີ່ນ້ອງສອງຝັ່ງ ພີ່ນ້ອງທາງຝັ່ງຜົວ ພີ່ນ້ອງທາງຝັ່ງເມນະ ເຮົາເປັນຄົນກາງ. ເຮົາຈະເຮັດໄປເລີຍ ເຮົາຕ້ອງພິຈາລະນາ ບັດນີ້ເຮົາມີພີ່ນ້ອງຫຼາຍຂຶ້ນແລ້ວ ເຮົາຕ້ອງໃຈກວ້າງອີກໜ້ອຍໜຶ່ງ ເຮົາຈຶ່ງໄດ້ເອົາກັນມາ. ແມ່ນເຮົາຮັກມັກແຕ່ຜົວໃດ໋ ຜົວແມ່ນວ່າມັກແຕ່ເມ ໃຫ້ມັກພີ່ມັກນ້ອງ ມັກພໍ່ມັກແມ່ເຂົານຳ. ເພິ່ນເມກໍບໍ່ໄດ້ມັກໃຫ້ມັກແຕ່ຜົວ ໃຫ້ມັກພີ່ມັກນ້ອງເຂົານຳ. ຊ່ອຍສ່ຳເຮົາຊ່ອຍໄດ້ ແລ້ວໃຫ້ມີເງິນແລ້ວກໍຊ່ອຍເຫື່ອຊ່ອຍແຮງ ຊ່ອຍປາກຊ່ອຍເວົ້າ. ນີ້ແມ່ນໄດ້ວ່າ ພີ່ນ້ອງເຈົ້າໄປໂລດ ເຂົາມີໄປ ພີ່ນ້ອງເຈົ້າ ບັດພີ່ນ້ອງເມ ໃຫ້ຜົວໄປນຳ ບັດພີ່ນ້ອງຜົວບັດນີ້ ບໍ່ໄປກໍບໍ່ໄດ້ ມັນພີ່ນ້ອງສອງກ້ຳສອງຝ່າຍ. ພີ່ນ້ອງຜົວຄືພີ່ນ້ອງເຮົາ ແມ່ຜົວຄືແມ່ເຮົາ ພີ່ນ້ອງເມກໍຄືພີ່ນ້ອງເຮົາ ແມ່ເມກໍຄືແມ່ເຮົາ ແບບນີ້ຫັ້ນນະ. ເຂົາເອີ້ນວ່າເຮົາເປັນຄົນກາງ ຕ້ອງຮັກໝົດສອງຝ່າຍ. ຈົບສ່ຳນີ້.